Nyob zoo niam txiv kwv tij neej tsa Hmoob thiab tsoom saib cov mloog Hmov Tshua. Hnub no kuv uas yog Tsu Xeem Lauj, tub tshuaj xo xov tooj cua Heej Xaj, tau tuaj nyob rau ntawm sab phiaj kev sib tw tua hneev thiab cob khoom nuj sua plig rau cov uas tau zeeg ib zeeg ob zeeg peb uas yog tau txais kev muaj yeej nyob rau zaum no. Yog li ntawd nyob rau hnub no peb tub tshuaj xo xov tooj cua kuj tau ntsib nrog rau tus tij laug Phan Thô Van Thong Dua Mab Nis, yog ib tug xib fwb kawm qhia hais txog rau phab kev tua hneev uas tuaj ntawm hwm tsav pov hwm kev nyab xeeb, yawg kuj tau tham rau peb tub tshuaj xo nyob rau zim txwv uas yawg npaj xyaum cov tub tua hneev thiab lub sij hawm uas tau tuaj koom nyob rau hauv kev sib tw kis las ngam has kas kis las Heej Xaj nyob rau zaum no, es yuav tau tsawg lub liam, yuav tau tsawg lub npib kub, npib nyiaj li cas rau li cas, peb ho sib cog soj qab los mloog tau. ຂ້າພະເຈົ້າ ພັນໂທ ວັນທົງ ດວງມະນີ ໃນນາມຫົວໜ້າຄູຝຶກທີມກິລາໜ້າເກັກຂອງກະຊວງປ້ອງກັນຄວາມສະຫງົບ. ທີມງານກິລາໜ້າເກັກຂອງພວກເຮົາແມ່ນໄດ້ມີການຝຶກຊ້ອມ ໂດຍຈັດຕັ້ງປະຕິບັດຕາມຂໍ້ຕົກລົງຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງອະນຸກຳມະການ ແລະ ນັກກິລາ ເພື່ອກຽມເຂົ້າກະກຽມງານມະຫະກຳກິລາທີ່ນະຄອນຫຼວງວຽງຈັນເປັນເຈົ້າພາບຄັ້ງທີ 12 ໃນປີ 2025 ນີ້. ພວກຂ້າພະເຈົ້າແມ່ນໄດ້ເອົາໃຈໃສ່ ແລະ ຕັ້ງໃຈຝຶກຊ້ອມມາແຕ່ເດືອນ 9 ວັນທີ 1 ເນາະ, ຖືວ່າມາເຖິງປັດຈຸບັນນີ້ ທີມງານກິລາໜ້າເກັກຂອງພວກເຮົາແມ່ນໄດ້ເຂົ້າແຂ່ງຂັນເລີ່ມແຕ່ວັນທີ 12 ມາເຖິງວັນທີ 18 ໃນມື້ນີ້ ແມ່ນໄດ້ສຳເລັດຜົນ ສາມາດທີ່ຍາດໄດ້ຫຼຽນຄຳໃນມະຫະກຳກິລາຄັ້ງທີ 12 ໃນຄັ້ງນີ້ ມີໜຶ່ງຫຼຽນຄຳ ແລ້ວກະໜຶ່ງຫຼຽນເງິນ ແລ້ວກະມີສອງຫຼຽນທອງແດງເນາະ. ພວກເຮົາແມ່ນໄດ້ມີນັກກິລາມາຈາກບັນດາແຂວງ ຄືແຂວງຫຼວງພະບາງ ແລ້ວກະແຂວງໄຊຍະບູລີ ແລ້ວກະນະຄອນຫຼວງວຽງຈັນເນາະ ແລ້ວກະມີຄູຝຶກຫັ້ນໜຶ່ງສະຫາຍ ລວມເປັນເຈັດສະຫາຍເນາະ. ໃນການແຂ່ງຂັນໃນຄັ້ງນີ້ແມ່ນພວກເຮົາໄດ້ຕັ້ງເປົ້າໝາຍໄວ້ວ່າຈະຍາດໃຫ້ມັນໄດ້ຫຼຽນຄຳສອງຫຼຽນຄຳ ແຕ່ພວກເຮົາກະສູ້ສຸດຂີດ ກະສາມາດໄດ້ຫຼຽນຄຳນີ້ໜຶ່ງຫຼຽນຄຳເນາະ ຖືວ່າເກືອບໄດ້ຕາມຄາດໝາຍເນາະ ເພາະວ່າເຮົາສະເໜີໃຫ້ຂັ້ນເທິງແມ່ນສອງຫຼຽນຄຳ ແຕ່ເຮົາກະສາມາດຍາດໄດ້ໜຶ່ງຫຼຽນຄຳ ແລ້ວກະໜຶ່ງຫຼຽນເງິນ ແລ້ວກະສອງຫຼຽນທອງແດງເນາະ. ເພາະວ່ານັກກິລາທີ່ເຮົາເອົາມາເຂົ້າຮ່ວມໃນງານແຂ່ງຂັນໃນຄັ້ງນີ້ແມ່ນສ່ວນຫຼາຍກະແມ່ນນັກກິລາຈາກກຳລັງຂອງພວກເຮົາເນາະ ກະມີຢູ່ສອງສາມສະຫາຍ ກະແມ່ນນັກກິລາທີ່ເຄີຍມີປະສົບການຜ່ານມາ ເຫຼືອຈາກນັ້ນເຮົາກະແມ່ນສ້າງຕົວນັກກິລາໃໝ່ເນາະ ຕົວນັກກິລາໃໝ່ຢູ່ໃນກຳລັງປ້ອງກັນຄວາມສະຫງົບຂອງພວກເຮົາ ແລ້ວກະເຮົາກະ ນອກຈາກນັ້ນເຮົາກະເອົາພາກສ່ວນນອກເຂົ້າມາຊ່ວຍເນາະ ແຕ່ວ່າເອົາມາຝຶກຊ້ອມເພື່ອຈະກະກຽມໃນງານຕໍ່ໄປເນາະ. ເຈົ້າ ກະຢາກຝາກຝັງໃຫ້ທັງນັກກິລາ ແລ້ວກະທ່ານຜູ້ຊົມເນາະ ກິລາໜ້າເກັກເປັນກິລາພື້ນເມືອງຂອງພວກເຮົາ ຖືວ່າກໍເປັນກິລາໜຶ່ງທີ່ສຳຄັນເນາະ ເພື່ອໃນການຝຶກຊ້ອມຝຶກແອບໃຫ້ເຮົາມີສຸຂະພາບແຂງແຮງແດ່ ແລ້ວກະພ້ອມນັ້ນມັນກະຄຽງຄູ່ກັບໜ້າທີ່ວຽກງານການເມືອງຂອງພວກເຮົາເນາະ. ກໍຢາກຝາກຝັງໃຫ້ທັງນັກກິລາກະໃຫ້ຕັ້ງໃຈຝຶກຊ້ອມເພື່ອຈະກະກຽມໃນງານຕໍ່ໄປ ເພາະວ່າກິລານີ້ມັນກະຕິດພັນກັບໜ້າທີ່ວຽກງານຂອງກຳລັງຂອງພວກເຮົາໂດຍຕະຫຼອດໄປເນາະ. ຂໍຂອບໃຈ.